ຄິດແບບນີ້ ມັນຢູ່ຈຸດໃດເຈົ້າຄືໄຫ້ຕະຫຼອດ? ຕາມໃຈແຫຼະ. ມັນໄຫ້ອີກແລ້ວພີ່ນ້ອງເອີຍ. ສູ້ໆແຫຼະນາງເອີຍ ເຮັດຈັ່ງໃດຊະເນາະ. ຄືວ່າໂທລະສັບນີ້ຕາຍບໍ່? ໂດຍ. ມັນເປັນຫຍັງມັນຄືຕາຍ? ຕອນນັ້ນກະຕາຍຕອນຫຼິ້ນຂອງຕົວເອງ ຕອນນັ້ນຫະ ຕາຍຕັ້ງແຕ່ເດືອນ 5. ຕາຍຕັ້ງແຕ່ເດືອນ 5. ເດືອນ 5 ເດືອນ 6 ນີ້ແຫຼະ. ຢູ່ໄດ້ເນາະ ຈະບໍ່ມີໂທລະສັບ. ອ້າຍບໍ່ໄດ້ເດ້ ບໍ່ມີໂທລະສັບ. ເຄີຍເດ້. ເຄີຍຄືກັນ ຕອນແລກກໍຢູ່ບໍ່ໄດ້ ແລ້ວຄິດໄປຄິດມາກະ ເຮົາບໍ່ມີ ເຮົາບໍ່ມີ ກໍເລີຍເຮັດວຽກເຮືອນໄປ ພໍໄດ້ແກ້ເວລາໄປແຕ່ລະມື້. ໂທລະສັບເບາະ? ເປົ້າໝາຍເຮົາຍັງບໍ່ແມ່ນໂທລະສັບ. ຄືຫຍັງຊະ? ເກັບເງິນໃຫ້ພໍ່ແມ່ຫາເງິນໃຊ້ໜີ້ກ່ອນ. ໃຊ້ໜີ້ຫຍັງເນາະ? ໃຊ້ໜີ້ໄປຕອນໄປປົວເອື້ອຍ. ໃຊ້ໜີ້ປົວເອື້ອຍ. ຕອນລາວຖືກ ສະບາຍດີລະ ສະບາຍດີເນາະພີ່ນ້ອງເອີຍ ອີກຮອບໜຶ່ງພີ່ນ້ອງເອີຍ ພໍດີທັກທາຍກັບສະບາຍດີ ແລະ ສະຫວັດດີແມ່ພີ່ນ້ອງອີກຮອບໜຶ່ງເດີພີ່ນ້ອງເອີຍເນາະ. ພໍດີທາງໝໍຍາວເອງຈະວ່າຊິເມືອແລ້ວແຫຼະພີ່ນ້ອງ ວ່າຊິອອກເມືອແລ້ວ. ນີ້ທາງໝໍຍາວກໍເລີຍຊິມາຖາມນ້ອງໃບເຕີຍອີກເທື່ອໜຶ່ງພີ່ນ້ອງເອີຍ. ນ້ອງໂບໄປໃສ? ເອົ້າ ໄຫ້ ໄຫ້ຫຍັງ? ຜິດກັບເອື້ອຍບໍ່? ເອີ ເອົ້າ ພີ່ນ້ອງເອີຍ ເປັນຫຍັງລະ? ຮະ? ເປັນຫຍັງຫັ້ນນະ? ຢ່າໄຫ້ແມ່ ຢ່າໄຫ້ ຢ່າໄຫ້ ອົດເອົາລະເຮີ້ຍ. ໄປເຫັນຮູບພໍ່ບໍ່ ຫຼືວ່າແນວໃດ? ເອີ ສະບາຍພີ່ນ້ອງເອີຍເນາະ. ຈາກນັ້ນລົດຄາເລີຍ. ເອົາ ໂອເຄ ພີ່ນ້ອງເອີຍເນາະ ມາຕໍ່ກັນອີກຮອບໜຶ່ງ ພໍດີລົດນ້ອງນິວຄາ ພີ່ນ້ອງເອີຍເນາະ ກະກີ້ນີ້ນ້ຳຕາກຳລັງໄຫຼອອກ ບັດນີ້ນ້ຳຕາເກີບ ນ້ຳຕາກັບຂຶ້ນມາຄືເກົ່າແລ້ວ ພີ່ນ້ອງເອີຍເນາະ. ມັນຄືອີ່ຫຍັງເປັນຈຸດປົມຮ້ອຍນ້ຳຕາຂອງເຈົ້າທີ່ມັນໄຫຼອອກມາ? ຫຶ? ຄິດຮອດພໍ່. ໂຕຄິດຮອດພໍ່ນີ້ເນາະ ເບິ່ງຍາມໃດມັນຄິດແບບໃດລະ? ມັນຄິດແບບໃດ? ມັນຢູ່ຈຸດໃດເຈົ້າຄືໄຫ້ຕະຫຼອດ? ຕາມໃຈແຫຼະ. ມັນໄຫ້ອີກແລ້ວພີ່ນ້ອງເອີຍ. ໄປເຫັນ ເຮົາຄິດເຫັນເກົ່າໆເຮົານີ້ບໍ່? ເຫັນພາບເກົ່າໆເຮົາເວລາເຫັນຮູບນີ້ບໍ່? ກໍບາບເດ້ພີ່ນ້ອງເອີຍ. ສູ້ໆແຫຼະນາງເອີຍ ເຮັດຈັ່ງໃດຊະເນາະ. ເຂົ້າໃຈຢູ່ພີ່ນ້ອງເອີຍເນາະ ກະ ເລື່ອງແບບນີ້ກໍເຂົ້າໃຈຢູ່ ເປັນການສູນເສຍທີ່ບໍ່ໄດ້ບອກລາກັນເລີຍເນາະ. ເພາະວ່າຄືເບິ່ງຮູບປຶບ ຍາມໃດກໍໄຫ້ຍາມນັ້ນແຫຼະ. ຄຳສຸດທ້າຍທີ່ເພິ່ນເວົ້າກັບເຈົ້າ ເຈົ້າຈື່ໄດ້ບໍ່ ກ່ອນຊິເກີດອຸບັດຕິເຫດ? ເພິ່ນບໍ່ໄດ້ເວົ້າ ເພາະວ່າເພິ່ນໄປວຽກແຕ່ເຊົ້າແດ່ຫັ້ນນະ. ເຈົ້າເຫັນໜ້າລາວລ່າສຸດມື້ໃດ? ຫຼືວ່າເຫັນທຸກມື້ຢູ່ບໍ່? ເຫັນ. ມື້ລາວຊິເສຍເຫັນຢູ່ບໍ່? ເຫັນຢູ່ເນາະ. ລາວກໍເວົ້າວ່າ ເຮົາກໍຕີແບັດເນາະ ຕີກັບເຕີຍຫັ້ນແຫຼະ ແຕ່ລາວກໍເວົ້າວ່າ ແລ້ວພໍ່ຊິຫາຊື້ລູກແບັດມາໃຫ້ເດີ ປະມານນີ້ຫັ້ນນະ. ແບັດນີ້ຄືຫຍັງ? ລູກແບັດຕີຫຼິ້ນນີ້ຫັ້ນນະ. ຄືເຈົ້ານີ້ໃກ້ຊິດກັບລາວຕະຫຼອດແມ່ນບໍ່? ແມ່ນ. ເປັນວ່າລູກສາວຫຼ້າເນາະ. ຊິວ່າຈັ່ງໃດເດພີ່ນ້ອງເອີຍ ກໍບາບນ້ອງເພິ່ນຢູ່. ແລະ ຜູ້ຢູ່ກໍສູ້ຕໍ່ໄປເນາະ. ແຕ່ວ່າເຂົາກໍ ແຕ່ທີ່ຈິງນ້ອງເພິ່ນກໍຮູ້ເບິດແລ້ວແຫຼະວ່າຜູ້ຢູ່ກໍຢູ່ສູ້ຕໍ່ໄປ ແຕ່ວ່າມັນກໍອົດຄິດບໍ່ໄດ້ແມ່ນບໍ່? ແມ່ນ. ມັນເໝືອນເຮົາຄິດເຫັນ ເຫັນຢູ່ນະ ເຫັນພາບໃນເຮືອນໃນຊານຢູ່. ຝັນເຫັນລາວຢູ່ບໍ່? ບໍ່ ບໍ່ໄດ້ຝັນເລີຍ. ສະແດງວ່າລາວໄປດີແລ້ວ ສະແດງໄປໝ່ອງທີ່ດີແລ້ວເນາະ. ບໍ່ໄດ້ກັງວົນຫຍັງແຫຼະ ໄປທາງທີ່ດີແລ້ວ. ຈັກເດືອນແລ້ວ ຮອດແລ້ວບໍ່ເດືອນ? ຍັງບໍ່ຮອດ. ຍັງບໍ່ໄດ້ຮອດເດືອນບໍ່? ໂດຍ. ເມື່ອຍນຳເນາະ. ຄືຄລິບນີ້ນີ້ ບ່າວຍາວນະຄິດວ່າຈະຖາມນ້ອງໃບເຕີຍພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ນັດບໍ່ໄດ້ແນະກັນໄວ້ເລີຍພີ່ນ້ອງເອີຍ. ຢູ່ໆກະທາງບ່າວຍາວຢູ່ຂ້າງນອກ ທາງນ້ອງໂບນີ້ໄຫ້ ແຕ່ກະເຫັນຢູ່ ເຫັນນຳຄລິບນ້ອງເພິ່ນເວັນນີ້ກະຄືວ່າໄຫ້ອີກບໍ່? ກະບາບເລີຍ ເຮັດຍາມໃດກະໄຫ້ຍາມນັ້ນນະພີ່ນ້ອງ. ຝັນກະບໍ່ໄດ້ຝັນເລີຍຕິລະ? ບໍ່. ອັນແມ່ເຈົ້າໄປໃສ? ແມ່ໄປເຮືອນດີ ຄົນໃນບ້ານ. ແມ່ໄປເຮືອນດີ. ໂດຍ. ເອົາ ນີ້ແຫຼະ ບ່າວຍາວເຂົ້າມາເຮືອນນ້ອງເພິ່ນເດີພີ່ນ້ອງເນາະ ແຕ່ເຂົ້າມານັ່ງຢູ່ໃນເຮືອນເປັນທີ່ຮຽບຮ້ອຍແລ້ວ. ຫ້ອງນີ້ກັ້ນໄວ້ສອງຫ້ອງເນາະ. ອັນຮູບໃຜຊະຍັງນ້ອຍຫັ້ນນະ? ຮູບເຮົານີ້ແຫຼະ. ຮູບເຈົ້າບໍ່? ໂດຍ. ຍັງເປັນຮູບເກົ່າໆເພິ່ນເນາະ. ຮູບເຈົ້າກັບຮູບນ້ອງເບວບໍ່? ໂດຍ. ຕົວນ້ອຍກໍແມ່ນບໍ່? ຕົວນັ້ນແມ່ນຫຼານ. ຕົວຜົມຈອກນີ້ເຈົ້າບໍ່? ໂດຍ. ຄືອ້ວນເນາະ ແຕ່ຍັງນ້ອຍເນາະ. ແມ່ນ. ໃຫຍ່ມາບັດຈ່ອຍ ພີ່ນ້ອງເອີຍເນາະ. ເຮືອນຊານກໍປະມານນີ້ແຫຼະພີ່ນ້ອງເອີຍ. ບ່າວຍາວຊິໃຫ້ເບິ່ງເນາະ ນີ້ ກະໂອເຄຢູ່. ຂ້າງໃນນີ້ຊິທາສີພີ່ນ້ອງເອີຍ ຂ້າງໃນທາສີຮຽບຮ້ອຍ ໂບກຮຽບຮ້ອຍ. ທາສີຫ້ອງມັນ. ທາສີຫ້ອງນະ ສີເຫຼືອບໍ່? ມັນເປັນສີຂາວເບິດ ແບບຍັງຊິມີທາອີກສີໜຶ່ງ ອັນນີ້ມັນຫ້ອງ ຂາວ. ອັນນີ້ສີຮອງພື້ນນີ້ຊື່ບໍ່? ແມ່ນ. ທາແຕ່ດົນແລ້ວບໍ່ລະ? ແມ່ນ. ທາແຕ່ດົນແລ້ວເນາະ. ລູກສາວຫຼ້າພີ່ນ້ອງເອີຍເນາະ ທາຫ້ອງໃຫ້ກັ້ນສອງຫ້ອງ ຫ້ອງເຈົ້າກັບຫ້ອງເອື້ອຍເບວບໍ່? ນີ້ຫ້ອງແມ່. ແລະຫ້ອງເຈົ້າຢູ່ໃສ? ບໍ່ມີ ຍັງບໍ່ທັນໄດ້ມີ. ແລ້ວເຈົ້ານອນໃສ? ລາວໃຫ້ນອນຢູ່ຫ້ອງແມ່ຫັ້ນ. ອໍ ນອນກັບແມ່ບໍ່? ຕອນພໍ່ຢູ່ ໂດຍ. ບໍ່ ປັດຈຸບັນນີ້ເຈົ້ານອນຢູ່ໃສ? ນອນຢູ່ນອກ ນອນຢູ່ນີ້ແຫຼະ. ນອນຢູ່ນອກນຳກັນສາມຄົນ ເອື້ອຍເບວນອນຫ້ອງ. ເອື້ອຍເບວນອນຢູ່ຫ້ອງຜູ້ດຽວ. ໂດຍ. ໂດຍ. ແລະ ພາກັນປູສາດ ແມ່ນບໍ່ນີ້? ນອນ. ໂດຍ. ອັນນີ້ທີ່ນອນເຈົ້າບໍ່? ໂດຍ. ແມ່ນ. ບໍ່ທັນມີຫ້ອງເນາະ. ໂດຍ. ແມ່ນະນອນຜູ້ດຽວ? ບໍ່ ນອນນຳກັນດຽວນີ້ຫະ. ເວົ້າງ່າຍໆ ຢູ່ຫ້ອງແມ່ນີ້ບໍ່ມີໃຜນອນ. ໂດຍ ບໍ່ມີ. ນອນອຸ່ນເຮືອນອຸ່ນຊານກ່ອນເນາະ ພີ່ນ້ອງເອີຍເນາະ. ເຂົ້າໃຈ ເຂົ້າໃຈ ຄືແມ່ເຖົ້າອ້າຍຄືກັນ ຕັ້ງແຕ່ຜົວລາວເສຍນີ້ ແບບວ່າລາວເຫງົາແຮງນະ ແບບວ່າລາວເຫງົາແບບ ຊິວ່າຈັ່ງໃດ ຄືຊິລູກຊິໄປໃສກໍຕາມກົ້ນໄປນຳຕະຫຼອດນະພີ່ນ້ອງ ຄືທຸກມື້ນີ້ກະ ແລ້ວກໍບໍ່ນອນຜູ້ດຽວພ້ອມນະ ນອນນຳລູກນຳເຕົ້າເນາະ ເຖິງຊິລູກຊິໃຫຍ່ກໍໃຫ້ລູກໄປນອນນຳຄືເກົ່າເນາະ ວ່າໄງ ນອນຢູ່ສາມຄົນເຈົ້າຕອນນີ້? ໂດຍ. ອັນແມ່ເຖົ້າລະນອນຢູ່ພຸ້ນບໍ່? ແມ່ນ. ເຮືອນ ນອນເຮືອນພຸ້ນກັບພໍ່ເຖົ້າ. ເອີ ເອົາ ພໍ່ເຖົ້າກໍຍັງບໍ່? ໂດຍ. ແມ່ເຖົ້ານີ້ຄືເປັນແມ່ຂອງແມ່ເຈົ້າ? ໂດຍ. ແລ້ວກໍພໍ່ເຖົ້ານີ້ກໍເປັນພໍ່ຂອງແມ່ເຈົ້າ? ແມ່ນ. ໂອ້ ຍັງຊີວິດເບິດຢູ່ເນາະ? ໂດຍ. ໂດຍ ໂດຍ ພີ່ນ້ອງເອີຍ ຄືນ້ອງໂບນີ້ ກະນີ້ນ້ອງພັດໄຊເວົ້າຢູ່ ພີ່ນ້ອງເອີຍ ກະເປັນເດັກນ້ອຍທີ່ບໍ່ໄດ້ອອກໄປໃສເນາະ ຢູ່ແຕ່ເຮືອນບໍ່? ໂດຍ. ຢູ່ເຮືອນຢູ່ຊານຕະຫຼອດ ບໍ່ຄ່ອຍໄດ້ໄປໃສ ພີ່ນ້ອງເອີຍເນາະ ມີແຕ່ເຮັດບຸນໃຫ້ເພິ່ນນັ້ນແຫຼະໂບເດີ. ໂດຍ. ແນວໃດຊະເພິ່ນບໍ່ຢູ່ແລ້ວ ເພິ່ນຈາກໄປແລ້ວ ເຮັດແນວໃດ ເຮົາກະຢູ່ຊ່ຳຈັກຊິມື້ໃດຄືກັນ ເຮົາກໍຍັງບໍ່ຮູ້ເນາະ ເຂົ້າໃຈຢູ່ເນາະ ມີແຕ່ການເວລາເທົ່ານັ້ນທີ່ຊິຢຽວຢາຈິດໃຈເຮົາໄດ້. ໂດຍ. ນ້ອງ ກະຖ້າມັນເຮັດໃຫ້ເຮົາອ່ອນແອ ເຮັດໃຫ້ໃຈເຮົາມັນຫວັ່ນໄຫວຫຼາຍ ກະຮູບກະບໍ່ຕ້ອງເບິ່ງ ມັນຫາກຄິດຮອດ ມັນບໍ່ຢາກເບິ່ງເນາະ ບາງເທື່ອ ພີ່ນ້ອງເອີຍ ເຂົ້າໃຈຢູ່ ມັນຫ້າມກັນບໍ່ໄດ້ຂອງໝູ່ນີ້. ກໍວ່າຊິກັບແລ້ວແຫຼະພີ່ນ້ອງເອີຍ ແຕ່ວ່າບໍ່ຍາວຈະມາຖາມນ້ອງໃບເຕີຍໜ້ອຍໜຶ່ງເນາະ ວ່າຊິມາຖາມນ້ອງໃບເຕີຍໜ້ອຍໜຶ່ງວ່າ ນ້ອງເພິ່ນນີ້ຢູ່ໃສແບບໃດ ຊີວິດແບບໃດ ຄືວ່າໂທລະສັບກໍເພບໍ່ລະ? ໂດຍ. ໂທລະສັບເພ. ໂອເຄ ໂອເຄ ອັນໃດກໍສູ້ໆເດີນ້ອງໂບ ມີແຕ່ນ້າບ່າວເວົ້າກັບນ້ອງໃບເຕີຍກໍໄດ້ບັດນີ້ເນາະ ມີແຕ່ວ່າສູ້ໆຫັ້ນແຫຼະເນາະ ອົດເອົາຫຼາຍເນາະ ນ້າບ່າວເຂົ້າໃຈຄວາມຮູ້ສຶກຢູ່. ແຕ່ຄືວ່າໂທລະສັບນີ້ຕາຍບໍ່? ໂດຍ. ມັນເປັນຫຍັງມັນຄືຕາຍ? ຕອນນັ້ນກະຕາຍຕອນຫຼິ້ນຂອງຕົວເອງ ຕອນນັ້ນຫະ ຕາຍຕັ້ງແຕ່ເດືອນ 5. ຕາຍຕັ້ງແຕ່ເດືອນ 5. ເດືອນ 5 ເດືອນ 6 ນີ້ແຫຼະ. ເຈົ້າບໍ່ໄດ້ມີໂທລະສັບຈັກເດືອນແລ້ວ? ນັບເດືອນ 6 7 8 2 ເດືອນ 2 ເດືອນ 2 ເດືອນປາຍນີ້ແຫຼະ. ເອີ ເຈົ້າຄືຢູ່ໄດ້ເນາະ ມັນບໍ່ມີໂທລະສັບ? ກໍຢູ່ຕາມບ້ານນີ້ແຫຼະ ເບິ່ງໄປ ຫຼິ້ນໄປຕາມບ້ານ. ເອີ ຢູ່ໄດ້ເນາະ ຈະບໍ່ມີໂທລະສັບ ອ້າຍບໍ່ໄດ້ເດ້ ບໍ່ມີໂທລະສັບ ເຄີຍເດ້. ເຄີຍຄືກັນ ຕອນແລກກໍຢູ່ບໍ່ໄດ້ ແລ້ວຄິດໄປຄິດມາກະ ເຮົາບໍ່ມີ ເຮົາບໍ່ມີ ກໍເລີຍເຮັດວຽກເຮືອນໄປ ພໍໄດ້ແກ້ເວລາໄປແຕ່ລະມື້. ບັດນີ້ໃນກໍລະນີນີ້ ຄືເຈົ້າມາເຮືອນພີ້ເອົາ ພໍ່ແມ່ເຈົ້າຢາກຫາເຈົ້ານີ້ເຮັດແນວໃດ? ໂທຫາເຄື່ອງເອື້ອຍໂບ. ສົມມຸດບໍ່ມີເອື້ອຍໂບອະ? ກໍບໍ່ມີ ກໍບໍ່ມີໃຜໂທໄດ້. ຄັນບໍ່ມີເອື້ອຍໂບນີ້ກໍແມ່ນຕິດຕໍ່ຫາບໍ່ໄດ້ເນາະ. ແຕ່ກີ້ລຸ້ນມັນ ໂທລະສັບເຈົ້າເປັນລຸ້ນໃດ? ແຕ່ກີ້ຂອງຕົວເອງ ຕອນນັ້ນຊື້ມືສອງເປັນ iPhone X ມັນຕົກລຸ້ນໄປແລ້ວ ກໍເລີຍມັນຖືກແດ່. ຊື້ມາໃຊ້ຮຽນ. ແລ້ວຊິວ່າຈັ່ງໃດພີ່ນ້ອງ ອັນພໍ່ແມ່ກໍບໍ່ມີເງິນຊື້ໃຫ້ຊີ້ບໍ່? ໂດຍ ເພິ່ນກໍຫາເງິນ ຫາເງິນໃຊ້. ຕອນນີ້ເຈົ້າມີເງິນເທົ່າໃດແລ້ວ? ເປົ້າໝາຍເຈົ້າຄືຊິເກັບເງິນຊື້ໂທລະສັບບໍ? ເປົ້າໝາຍເຮົາຍັງບໍ່ແມ່ນໂທລະສັບ. ຄືຫຍັງຈະ? ເກັບເງິນໃຫ້ພໍ່ແມ່ຫາເງິນໃຊ້ໜີ້ກ່ອນ. ໃຊ້ໜີ້ຫຍັງເນາະ? ໃຊ້ໜີ້ໄປຕອນໄປປົວເອື້ອຍ. ໃຊ້ໜີ້ປົວເອື້ອຍ. ຕອນລາວຖືກ ລາວຕຳ ລາວເກີດອຸບັດຕິເຫດ ແລ້ວຕັບລາວແຕກ. ຕັບແຕກ? ໂດຍ. ຜູ້ຊາຍບໍ່? ຜູ້ຍິງ. ເອື້ອຍ ເອື້ອຍ. ໂດຍ. ແຕ່ເຫິງແລ້ວ? ກະຍັງບໍ່ຮອດປີ. ເວົ້າງ່າຍໆ ຄືຄອບຄົວເຈົ້ານີ້ໄປກູ້ຢືມເງິນ. ແມ່ນ. ໄປກູ້ໄປຢືມເງິນໝູ່. ຢືມເງິນນຳພີ່ນ້ອງນີ້ແຫຼະ. ໂອເຄ ໂອເຄ ຢືມເງິນນຳພີ່ນ້ອງ ນຳຄອບຄົວ ແຕ່ວ່າຄອບຄົວອື່ນນັ້ນແຫຼະເນາະ ບໍ່ແມ່ນຄອບຄົວຕົວເອງ. ຢືມເທົ່າໃດລະ? ຢືມໄປກະແສນປາຍ. ແຕ່ວ່າເພິ່ນກໍເລີ່ມໃຊ້ມາ ກໍຍັງເຫຼືອແຕ່ 40,000 ປາຍນີ້ແຫຼະ. ເພິ່ນກໍຫາ ຄືເວົ້າງ່າຍໆນີ້ ເພິ່ນຢືມມານີ້ແສນປາຍເພື່ອປົວເອື້ອຍເຈົ້າ. ໂດຍ. ແລະເຂົາເຈົ້າໃຊ້ໄປນີ້ເຫຼືອຢູ່ປະມານ 40,000 ຕອນນີ້ 40,000 ປາຍ. ໂດຍ. ປະມານ 40,000 ປາຍ. ໂດຍ ເນາະ. ບໍ່ຮູ້ວ່າປາຍເທົ່າໃດ ແຕ່ວ່າໜ້າຈະ 40,000 ປາຍ ພີ່ນ້ອງເນາະ. ໂດຍ. ກໍຄືມັນບໍ່ມີທາງເລືອກ ກໍເລີຍຕ້ອງຢືມກ່ອນ. ແລ້ວປັດຈຸບັນນີ້ເອື້ອຍເຈົ້າເຊົາແລ້ວບໍ່? ໂດຍ ກໍເຊົາແລ້ວ ແລ້ວເພິ່ນກໍໄປເຮັດວຽກຫາເງິນ ເພິ່ນກໍຍັງຍໍໜັກບໍ່ໄດ້ ຍ່າງຫຼາຍເພິ່ນກໍເມື່ອຍ. ໂອ້ ແລະເອື້ອຍເຈົ້ານີ້ ຕອນນີ້ມີຄອບຄົວແລ້ວບໍ່? ຍັງບໍ່ມີ. ອໍ ໂສດ. ໂດຍ. ຍັງເປັນຜູ້ສາວໂສດຢູ່. ໂດຍ. ລົດຍັງຕຳຫຼັງ? ລາວຂັບລົດຈັກ ມື້ນະມາແຕ່ໄທແຫຼະ ໝູ່ທາງເຊໂນເພິ່ນໂທຫາວ່າມາຫຼິ້ນນຳແດ່ ເພາະເພິ່ນຫາມາມື້ແລກເດ້. ເພິ່ນບໍ່ໄດ້ເຫັນໝູ່ກັນດົນ ໝູ່ກະກໍເລີຍໂທໄປຫຼິ້ນນຳ. ແລ້ວມື້ນະແມ່ກໍໃຈສັງຫອນບໍ່ດີແດ່ ກະຢາກຫ້າມ ແຕ່ວ່າໄວລຸ້ນເນາະ ຫ້າມບໍ່ໄດ້ ກະເພິ່ນຢາກໄປຫຼິ້ນ ເພິ່ນກໍບໍ່ໄດ້ຄ່ອຍຟັງປານໃດ ເພິ່ນກໍເລີຍໄປ. ໄປແລ້ວຂາມາປະມານ 8-9 ໂມງນີ້ແຫຼະ ເພິ່ນລະມາກັບໝູ່ ເພິ່ນຊວນອັນນ່າ ລຸ້ນນ້ອງຢູ່ໃນບ້ານແຫຼະ ໄປນຳກັນ. ມາແລ້ວ ມາໃກ້ຊິຮອດເຮືອດອກ ແລ້ວກະຕຳໝາ ໝາກະຖືກລົດຕຳຫຼາຍເທື່ອກະບໍ່ຕາຍ ເອື້ອຍເຮົາມາຕຳແລ້ວກະຕາຍເລີຍ. ເອື້ອຍເຈົ້ານະຕຳກັບໝາບໍ່? ໂດຍ ໝາ ໝາຕັດໜ້າ? ໝາມັນນອນ ບໍ່ ໝາມັນນອນ ແລະຫົວມັນແບບນອນພິງກັບອັນນ່າ ຫົວມັນເອົາຂຶ້ນມາທາງອັນຫົນທາງ. ເປັນຫົນທາງຕົວໃດ? ຫົນທາງອັນ ທາງຢາງນີ້ ທາງຢາງນີ້ແຫຼະເນາະ ທາງໃຫຍ່ນີ້ແຫຼະ. ໂດຍ ໝາລະນອນ ນອນແລ້ວກະຫົວຂຶ້ນມາ ແລະເອື້ອຍເຮົາລະໄຕ່ຕາສູງ ແລ້ວມັນບໍ່ເຫັນທາງລຸ່ມນະ. ແລ້ວເພິ່ນເລີຍຂີ່ໄປ ແລ້ວແບບໄປຢຽບເອົາຊະໝາ ກາງຄືນ. ໂດຍ ເພາະວ່າລົດໃຫຍ່ ລົດຄັນໃຫຍ່ ລົດຈັກຄັນໃຫຍ່ເດ້ ເຂົາສວນມາ ແລ້ວຄ້າຍໆວ່າໄຟສ່ອງຕາປະມານນີ້ບໍ່? ກໍບໍ່ແມ່ນ ເພາະວ່າລົດເອງ ລົດເພິ່ນຂີ່ເອງ ແລ້ວເພິ່ນໄຕ່ຕາສູງ ແລ້ວທາງລຸ່ມແບບບໍ່ຄ່ອຍເຫັນປານໃດ ເພາະມັນເປັນຕາສູງເນາະ. ຂີ່ໄປແລ້ວບໍ່ເຫັນໝາຫາ ກໍຕຳມາເລີຍ ແລ້ວເພິ່ນກໍລົ້ມລົງໄປ. ກາງຄືນ. ໂດຍ. ລົດກໍກິ້ງໄປນຳທາງ ກິ້ງໄປເລີຍ. ຄົງຊິແມ່ນຕອນລົ້ມແລ້ວເພິ່ນຊິໄປຕຳມັນຫຍັງຈັກຢ່າງແຫຼະ ຕັບຫຍັງແຕກ. ໂອເຄ ເລືອດກໍຍັງເຫຼືອ 20% ຕອນນັ້ນນະ. ປະມານໄດ້ວ່າຮອດ ປະມານຍັງບໍ່ຮອດປີຢູ່. ໂດຍ ເພິ່ນກໍແຂງແຮງຢູ່ ແຕ່ວ່າຍັງຍໍໜັກບໍ່ໄດ້. ແຕ່ວ່າຍັງຫາເງິນໃຊ້ໜີ້ຕອນນີ້. ໂດຍ. ຫາເງິນໃຊ້ໜີ້ຜູ້ທີ່ເຮົາໄປກູ້ໄປຢືມມານັ້ນເນາະ. ໂດຍ. ແລ້ວກໍເລີຍ ເຈົ້າກໍເລີຍແບບໂທລະສັບນີ້ຍັງບໍ່ມີ. ໂດຍ. ເພາະວ່າຍັງເປັນໜີ້ເງິນອັນວ່າເອື້ອຍຢູ່. ໂດຍ. ຄຳຄືອັນນັ້ນກໍພໍ່ແມ່ກໍຊື້ໃຫ້ກໍຊື້ໄດ້ເນາະ. ກະບໍ່ ໃຜຊື້ໃຫ້ກະຍັງບໍ່ທັນເອົາເທື່ອດອກ ເພາະວ່າໃຫ້ເພິ່ນໃຊ້ໜີ້ແລ້ວກ່ອນ. ແຕ່ວ່າເຂົ້າໂຮງຮຽນນີ້ເຮົາກໍບໍ່ຮູ້. ເພາະວ່າເຂົ້າໂຮງຮຽນມັນຕ້ອງໄດ້ໃຊ້ໂທລະສັບ. ອໍ ແຕ່ເຂົ້າໂຮງຮຽນຕ້ອງໃຊ້ໂທລະສັບແມ່ນບໍ່? ແມ່ນ ເພາະວ່າປີກາຍກໍໃຊ້ຫຼາຍເຕີບ. ເປັນຈັ່ງໃດ ມັນເຂົ້າໂຮງຮຽນຄືໄດ້ໃຊ້ໂທລະສັບ? ຖ່າຍເອົາບົດຮຽນມາຈົດຢູ່ເຮືອນ. ອໍ. ຖ່າຍເອົາບົດຮຽນ ຫຼືວ່າເພິ່ນມີກຸ່ມຂອງຫ້ອງເດ້ ແລະມີຫຍັງເຄື່ອນໄຫວລາຍງານ ເພິ່ນກະແຊັດລົງກຸ່ມ ແຊັດລົງກຸ່ມກະ ມື້ອື່ນເຮັດນັ້ນເຮັດນີ້ເດີ ຈັ່ງຊີ້ຫັ້ນນະ. ມື້ອື່ນຮຽນວິຊາຫຍັງເພິ່ນກະບອກ ຈັ່ງຊີ້. ອໍ ເຮົາກໍຕ້ອງໄປຖ່າຍເອົາຕາຕະລາງຮຽນມານຳ ວ່າມື້ວັນຈັນຮຽນຫຍັງ ວັນຄານຮຽນຫຍັງ ຫຍັງປະມານນີ້. ໂດຍ ໂດຍ. ສົມມຸດມີ FC ຫຼືວ່າຜູ້ໃຫຍ່ເພິ່ນຊື້ໃຫ້ເຈົ້ານີ້ ເຈົ້າເອົາບໍ່? ກໍເກງໃຈເພິ່ນແດ່. ບໍ່ ສົມມຸດເອົາບໍ່? ກະເພິ່ນໃຫ້ ຊື້ໃຫ້ກໍເອົາເນາະ. ໂດຍ. ເພິ່ນຊື້ໃຫ້ເຮົາກໍເອົາລະ ປະມານ ແຕ່ເຈົ້າຢາກໄດ້ແບບລຸ້ນແບບໃດ? ຖ້າມາສົມມຸດວ່າຊື້ໃຫ້ ຢາກໃຊ້ມັນທົນ. ຕອນນັ້ນພໍ່ກໍເວົ້າວ່າ ຕອນຕາຍພໍ່ກໍວ່າ ຕອນໂທລະສັບຕາຍເພິ່ນກໍເວົ້າວ່າ ພໍ່ຊິຊື້ 13 ໃຫ້ເດີ ເພິ່ນວ່າຊີ້ແຫຼະ. 13. ໂດຍ. ຈັກໝື່ນ 13 ດຽວນີ້? ເຮົາກໍບໍ່ຮູ້ ຮ້ານໂຕເຮົາເຄີຍໄປຊື້ iPhone X ຫາ ເພິ່ນກໍຂາຍບໍ່ແພງ ດຽວນີ້ 13 ມັນກໍຢາກລົງແດ່ ເພິ່ນວ່າ 45 16 17 ເນາະ ມັນກໍຊິບໍ່ປານໃດດອກ 13 ແມ່ນເນາະ. ໂດຍ. ເພາະວ່າເພິ່ນກໍ 13 ກໍຢາກລົງແດ່ ເພິ່ນວ່າ ປະມານ 5 ລ້ານປາຍ 6 ລ້ານນີ້ແຫຼະ ປະມານນັ້ນ. ໂອ້ ກໍບໍ່ປານໃດເນາະ ປະມານໝື່ນໜຶ່ງ ຢູ່ຫຼັກໝື່ນຊະ ພີ່ນ້ອງເອີຍ. ເອົາ ກໍຕອນນີ້ຫຼັກໆ ນ້ອງເພິ່ນກໍແມ່ນ ຢາກໃຊ້ໜີ້ ພີ່ນ້ອງເອີຍ ສຳລັບນ້ອງ ຄອບຄົວນ້ອງເຕີຍໆເນາະ. ສ່ວນ ແລ້ວກະມີໂທລະສັບທີ່ນ້ອງເພິ່ນບໍ່ມີເລີຍ ແຕ່ວ່າເມື່ອໄປເຂົ້າໂຮງຮຽນນີ້ ຈັ່ງໃດຈັ່ງໃດກໍຕ້ອງໄດ້ໃຊ້ແນ່ນອນເນາະ. ໂດຍ ເພາະວ່າ ມັນຈຳເປັນເນາະ. ແມ່ນ ໄດ້ໄປຖ່າຍຕາຕະລາງຮຽນ ແລ້ວກໍໄດ້ຖ່າຍບົດຮຽນ. ມັນຈຳເປັນຫຼາຍໆຢ່າງຊະ ບໍ່ວ່າແຕ່ອັນວ່າອັນຮຽນ ມັນເບິດລະ ອ້າຍວ່າໂທລະສັບຍຸກນີ້ນະ ເບິດທຸກຢ່າງເລີຍ. ແມ່ນ. ມັນປະໂຫຍດມັນຫຼາຍຢ່າງນະ ພີ່ນ້ອງເນາະ. ໂດຍ. ບໍ່ແມ່ນວ່າສະເພາະແຕ່ຫຼິ້ນເກມ ບໍ່ແມ່ນວ່າສະເພາະແຕ່ໂພສຮູບລົງ ມັນບໍ່ແມ່ນນະ ພີ່ນ້ອງເອີຍ. ຂ່າວສານ ແລ້ວກະການໂທຫາກັນນີ້ ມັນເລື່ອງໃຫຍ່ແຫຼະ ພີ່ນ້ອງເອີຍເນາະ. ຖ້າວ່າເຮົາສື່ສານຫາກັນບໍ່ໄດ້ນີ້ ກໍບໍ່ໄດ້. ສຳລັບອ້າຍວ່າມັນກໍຕ້ອງມີແຫຼະເນາະ. ໂດຍ. ແຕ່ວ່າເຮືອນຊານເຈົ້າກໍພໍຢູ່ພໍຫຍັງຢູ່ຕິ? ມີແຕ່ເປັນໜີ້ບໍ່? ເຮືອນຊານກໍຍັງບໍ່ແລ້ວ. ຍັງບໍ່ໄດ້ແລ້ວບໍ່? ໂດຍ. ມີໃຜໄປຢ້ຽມໄປຢາມເຮືອນເຈົ້າເທື່ອລະບໍ່ນີ້? ຍັງ. ຍັງບໍ່ທັນມີເນາະ. ໂດຍ. ສົມມຸດວ່າມື້ໜ້າລະບ່າວຊິໄປຫຼິ້ນເຮືອນເຈົ້ານີ້ໄດ້ຢູ່ບໍ່? ໄດ້ ແຕ່ວ່າຢາກໃຫ້ບອກກ່ອນລ່ວງໜ້າແດ່ ແບບວ່າແດ່ ເພາະວ່າຢາກມ້ຽນເຮືອນມ້ຽນຊານໃຫ້ມັນແລ້ວກ່ອນຫັ້ນນະ. ຄວາມໝາຍຄື ຢ້ານມັນຮົກມັນຫຍັງ ຢ້ານ ໂດຍ ມັນບໍ່ງາມຫູງາມຕາ ໂດຍ ປະມານນີ້ເນາະ. ໂດຍ. ຢູ່ນຳກັນຈັກຄົນນະເຈົ້າວ່ານະ? ຢູ່ເຮືອນນະ ມີແຕ່ແມ່ເຮົາຜູ້ດຽວ ເພາະວ່າພໍ່ກໍບໍ່ໄດ້ຄ່ອຍມາເຮືອນ. ພໍ່ໄປເຮັດວຽກບໍ່? ໂດຍ. ເພິ່ນໄປສົ່ງລົດຄືນນັ້ນນີ້ແຫຼະ. ແລ້ວແມ່ເຈົ້ານອນກັບໃຜ? ຈະມານອນພີ້? ນອນຜູ້ດຽວ. ນອນຜູ້ດຽວ. ໂດຍ. ເພາະວ່າເຮືອນກະແບບຫຼາຍເລີຍ. ເຮືອນເຈົ້າມັນເປັນລັກສະນະໃດ? ປະມານສ່ຳນີ້ ແຕ່ວ່າຢາກກວ້າງແດ່ ກວ້າງໜ້ອຍໜຶ່ງ ແບບເປັນຫ້ອງ ແຕ່ວ່າເຮືອນນີ້ບໍ່? ເຮືອນແບບນີ້ບໍ່? ເຮືອນແບບນີ້ບໍ່? ໜ້າຊິແມ່ນ ມັນມີຫ້ອງນ້ອຍຫ້ອງໜຶ່ງ ມີຫ້ອງນ້ອຍຂອງແມ່. ບໍ່ ເປັນເຮືອນຊັ້ນດຽວບໍ່? ໂດຍ. ໂອເຄ ໂອເຄ ຟັງເບິ່ງເດີ ຈັກມື້ເລີຍລະວ່າຊິ ຈັ່ງບຸກໄປຫຼິ້ນເຮືອນຊານເຈົ້າກໍໄດ້ເນາະ. ໂດຍ ໄປຢ້ຽມໄປຢາມເຮືອນຊານ. ໂດຍ ໄດ້. ທັງນ້ອງໃບເຕີຍນຳ ພີ່ນ້ອງເອີຍເນາະ. ກະພີ່ນ້ອງລອງຄອມເມັນມາເບິ່ງເດີພີ່ນ້ອງເດີ ຜູ້ໃດຢາກເຫັນເຮືອນຊານນ້ອງໃບເຕີຍບໍ່ ຫຼືວ່າແນວໃດ ພີ່ນ້ອງຄອມເມັນມາເບິ່ງ ດຽວບ່າວຍາວຈະບຸກໄປເບິ່ງເຮືອນຊານນ້ອງເພິ່ນ ພີ່ນ້ອງເອີຍເນາະ. ທາງໃນກໍຍັງບໍ່ແລ້ວຄັກ ເພດານຄັນລະຕິດ. ຂ້າງໃນແມ່ນບໍ່? ໂດຍ. ທັກທາສີ ສີກໍຊື້ມາ 3-4 ປີແລ້ວ ຫາກໍໄດ້ທາກັບພໍ່ສອງຄົນຊ່ອຍກັນ. ແລ້ວກະໃນຫ້ອງເອື້ອຍກະເພດານກະຕິດແຕ່ຫ້ອງດຽວ ທາງນອກແຫຼະ ມີແຕ່ວ່າຂັງທາງເທິງຊື່ ໂອເຄ ຕິດນັ້ນ ໂອເຄ ມັນທັນລະຕິດ. ຈັ່ງວ່າກັນ ດຽວລະວ່າຈັກມື້ ດຽວລະວ່າຈັ່ງຊິໄປຢ້ຽມໄປຢາມ ໄປເບິ່ງນຳກັນ ໂດຍ ວ່າເປັນແນວໃດ ພີ່ນ້ອງເອີຍ. ດຽວໃຫ້ FC ຄອມເມັນເຂົ້າມາອີກເພີ່ມເຕີມວ່າ ໃຫ້ໄປຫານ້ອງເພິ່ນບໍ່ ພີ່ນ້ອງເອີຍເນາະ. ເພາະວ່າບ່າວຍາວເຊື່ອວ່າຄືຊິມີຫຼາຍຄົນຢູ່ດອກທີ່ຢາກໄປເບິ່ງເຮືອນຊານນ້ອງເພິ່ນ ພີ່ນ້ອງເອີຍເນາະ. ມື້ໃດລະວ່າວ່າງໆ ລະວ່າມາຕອນເວັນຊະເນາະ. ໂດຍ. ມື້ໃດທີ່ມັນຍັງບໍ່ຄ່ຳ ຈັ່ງໄປຢ້ຽມໄປຢາມກັນເບິ່ງ ພີ່ນ້ອງເອີຍ. ກໍຢາກໃຫ້ບອກລ່ວງໜ້າ ຢ້ານແບບໄປສວນແດ່ ຢ້ານ ຍາກ ໄດ້ ໄດ້ ຍາກຈຸເຈົ້າຖ້າ ຢ້ານມາຮອດຫັ້ນນະ. ທຸກກາງເວັນນີ້ຄືເຈົ້າບໍ່ໄດ້ຢູ່ ບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ເນາະ ຢູ່ພີ້ເນາະ. ກາງເວັນນີ້ ຄືມື້ແມ່ໄປເຮັດວຽກຕັ້ງແຕ່ຈັນຫາເສົາ ກໍໄດ້ໄປເຮັດວຽກເຮືອນ ກວາດເຮືອນ. ຄືຍາມເວັນນະ ຍົກຕົວຢ່າງມື້ນີ້ນີ້ ເຈົ້າ ໂດຍ ເຈົ້າບໍ່ໄດ້ຢູ່ກັບນ້ອງໂບລະວະ? ບໍ່ ມື້ນີ້ເຮົາໄປ ຢູ່ນຳແມ່. ຄືກາງເວັນນີ້ ເວົ້າງ່າຍໆນີ້ ເຈົ້າຈະ ບາງເທື່ອເຈົ້າໄປວຽກ ແລ້ວຕອນແລງເຈົ້າຈັ່ງມານອນນຳນ້ອງໂບ. ໂດຍ. ໂອ້ ລະວ່າຄິດວ່າຢ້ານວ່າເຈົ້າຢູ່ນຳກັນເບິດມື້ເບິດເວັນນະ ບໍ່ແມ່ນເນາະ. ບໍ່. ໂອເຄ ໂອເຄ ບໍ່ຍາກດອກ ຫຼື ອັນລະວ່າຊິບອກກໍໄດ້ ມື້ໃດທີ່ມັນບໍ່ຄ່ຳຫັ້ນແຫຼະ ມື້ໃດມັນບໍ່ຄ່ຳແຫຼະ ເພາະວ່າລະວ່າກໍບໍ່ຢາກນັດໄວ້ນະ ຟັງເບິ່ງ. ໂດຍ. ມື້ໃດວ່າງໆແຫຼະ ຈັ່ງບຸກໄປເບິ່ງເຮືອນເຈົ້າວ່າເປັນຈັ່ງໃດເນາະ. ໂດຍ ລູກລາວມີຈັກຄົນທັງເບິດ? ສາມຄົນ. ສາມຄົນ. ໂດຍ. ໄປໄທນີ້ຜູ້ໜຶ່ງ ເດ້ຜູ້ໜຶ່ງເດ້? ອີກຜູ້ໜຶ່ງຢູ່ນຳແມ່ເຖົ້າ. ອີກຜູ້ໜຶ່ງຢູ່ນຳແມ່ເຖົ້າ. ໂດຍ ເພາະວ່າພໍ່ເຖົ້າກໍເສຍແລ້ວ ແລ້ວເພິ່ນຢູ່ຜູ້ດຽວ ພໍ່ເຖົ້າ. ເອີ ຄົນເຮືອນເຈົ້າຕ້ອງມັກໄປເຮືອນເພິ່ນເຮືອນຜູ້ນີ້ເນາະ. ແຍກກັນໄປເບິ່ງກັນ. ໂອ້ ຊ່າງເປັນແທ້ ພີ່ນ້ອງເອີຍ. ແຍກກັນໄປເບິ່ງກັນນີ້ແຫຼະ ເພາະແມ່ເຖົ້າກໍຢູ່ຜູ້ດຽວ. ກໍຢ້ານແດ່ ເພິ່ນຢູ່ຜູ້ດຽວ ກໍຢ້ານເພິ່ນເຂົ້າຫ້ອງນ້ຳກາງຄືນ. ໂອເຄ ໂອເຄເນາະ. ເອົາ ມີແຕ່ວ່າທາງນ້ອງຫຼ້າເພິ່ນນີ້ຫຼັກໆກໍແມ່ນເປັນໜີ້ ພີ່ນ້ອງ ເປັນໜີ້ກັບບໍ່ມີໂທລະສັບໃຊ້ ຢູ່ສອງຢ່າງນີ້ ພີ່ນ້ອງ. ສ່ວນເລື່ອງການຮ່ຳການຮຽນເຈົ້າເດ ແຕ່ລະເດືອນນີ້ເຈົ້າໃຊ້ເງິນຫຼາຍບໍ່? ກໍຫຼາຍພໍສົມຄວນ. ຖ້າຊ່ວງເປີດເທີມໃໝ່ກໍໃສ່ຫຼາຍເຕີບຢູ່. ໃສ່ ເປີດເທີມໃໝ່ນີ້ເຮົາຕ້ອງມີຫຍັງແດ່? ເສື້ອຂາວສອງໂຕ. ເສື້ອຂາວສອງໂຕ. ແລ້ວກໍສິ້ນສອງໂຕ. ສິ້ນສອງໂຕ. ໂດຍ ແລ້ວກະຕີນສິ້ນຕ້ອງໄປຊື້ຢູ່ໂຮງຮຽນ ເພາະມັນເປັນກົດລະບຽບທາງໂຮງຮຽນ. ຕ້ອງໄດ້ໃສ່ສິ້ນ. ໂດຍ ບໍ່ໃສ່ບໍ່ໄດ້ເນາະ. ຕີນສິ້ນມັນຕ້ອງເປັນຂອງໂຮງຮຽນເທົ່ານັ້ນ. ອໍ. ເພາະວ່າຖ້າເປັນຕີນສິ້ນໂຕອື່ນເລີຍ ເວລາເພິ່ນມາກວດລະບຽບແລ້ວມັນຜິດລະບຽບເພິ່ນ. ອໍ ມັນຊິມີຄົນມາກວດລະບຽບອີກບໍ່? ແມ່ນ ເພາະວ່າຕ້ອງມາກວດລະບຽບເພື່ອຄວາມຮຽບຮ້ອຍຂອງໂຮງຮຽນ. ຊຸດໜຶ່ງເທົ່າໃດລະ? ຊຸດນັກຮຽນບໍ? ດຽວນີ້ກະແສນປາຍ. ດຽວນີ້ນະແສນປາຍ. ໂດຍ. ແລ້ວກະພວກອຸປະກອນເຮົາແຫຼະເນາະ ອຸປະກອນການຮຽນການຫຍັງເຮົາແຫຼະເນາະ. ໂດຍ. ຕ່າງໆນາເນາະ. ແມ່ໃຫ້ເງິນມື້ເທົ່າໃດໄປໂຮງຮຽນ? ມື້ລະ 10,000. ມື້ລະ 10,000. ໂດຍ. ຊື້ຫຍັງກິນ? ກະບາງມື້ບໍ່ໄດ້ກິນເຂົ້າປາຍ ກະຊື້ເຂົ້າກ່ອງ 10,000 ໄດ້ພໍໄດ້ກິນ ແຕ່ຫາກບໍ່ໄດ້ອີ່ມ. ຕອນນີ້ເຈົ້າເຮັດຫຍັງຊ່ວຍພໍ່ຊ່ວຍແມ່? ແບບປີນີ້ບໍ່ໄດ້ເຮັດ ເຮັດແຕ່ປີກາຍ. ໂອ້ ແລ້ວເງິນ ແບບ ເວົ້າຂໍໂທດ ລະວ່າຖ້າຫາເງິນດ້ວຍຕົວເອງໄດ້ຢູ່ບໍ່ຕອນນີ້? ໄດ້. ເຈົ້າເຮັດຫຍັງຄືໄດ້? ປີກາຍນີ້ກະເຮັດວຽກໂຮງງານ ໄປສະໝັກໂຮງງານ. ໂຮງງານ ໂຮງງານຕັດຫຍິບ. ເຈົ້າຫຍິບຜ້າເປັນບໍ່? ໂດຍ. ໂອ້ ຢູ່ໃສນະ? ສະຫວັນພຸ້ນ? ແມ່ນ ຫຼັກ 9. ຫຍິບໝອນ ຫຍິບປອກໝອນ ຫຍິບຜ້າຫົ່ມ. ຈັກຈິກນີ້ເຈົ້າໄດ້ຫຍິບໄດ້ເບິດເລີຍເນາະ? ເຮົາຫຍິບຈັກໄຟຟ້າຕັດນີ້ກໍໄດ້ ຫຍິບຕັດຈັກນີ້ກໍໄດ້. ແຕ່ວ່າຈັກຢຽບບໍ່ເປັນ? ເປັນ ເພາະວ່າຕາຢູ່ສະຫວັນກໍເປັນຈັກຢຽບກັນ ແຕ່ມັນເປັນຈັກໄຟຟ້າ. ແຕ່ວ່າໄດ້ເນາະ. ໂດຍ ຫຍິບເປັນໄດ້ນີ້ເນາະ. ໄດ້. ໂອ້ ຕັດຫຍິບກໍເປັນ ພີ່ນ້ອງເອີຍເນາະ. ໂອ້ ສະແດງວ່າຖ້າມີເຄື່ອງຕັດ ເຄື່ອງຫຍິບຜ້າຫຍິບຫຍັງນີ້ ໄປຕັ້ງຢູ່ເຮືອນຢູ່ຊານເຈົ້າກໍໄດ້ເດ້ນີ້ເນາະ. ໂດຍ. ແບບຜູ້ນັ້ນຜູ້ນີ້ເອົາສິ້ນມາຫຍິບນຳນະ. ກໍພໍໄດ້ ແຕ່ກໍເນາະ ຮູ້ພື້ນຖານ. ແຕ່ກໍບໍ່ຖືວ່າເກັ່ງເນາະ. ໂດຍ. ແຕ່ກໍໄດ້ຢູ່. ແຕ່ມີອາຊີບຢູ່ເດ້ນີ້ ພີ່ນ້ອງເນາະ. ເກັ່ງແລ້ວ ເກັ່ງແລ້ວ. ຫຍິບຜ້າກໍເປັນ ແຕ່ວ່າຕົກຊ່ວງປິດເທີມນີ້ ເຈົ້າເຮັດຫຍັງຊ່ວງນີ້? ປີນີ້ບໍ່ໄດ້ເຮັດ ປີນີ້ເພາະໂຮງງານເພິ່ນປິດ. ແລ້ວກໍບໍ່ໄດ້ໄປເຮັດ ແລ້ວກໍເລີຍຢູ່ເຮືອນ ເຮັດວຽກເຮືອນວຽກຊານ. ໂດຍ. ບໍ່ມີເງິນເນາະ. ໂດຍ. ມັນບໍ່ມີວຽກເຮັດ. ບໍ່ມີລາຍໄດ້. ແນ່ນອນແຫຼະ ພີ່ນ້ອງເອີຍ ວ່າເຮົາບໍ່ມີວຽກເຮັດ ເຮົາຕ້ອງບໍ່ມີລາຍໄດ້ຢູ່ແລ້ວລະເນາະ. ໂດຍ. ໂທລະສັບ ພີ່ນ້ອງເອີຍ ນ້ອງເພິ່ນຫຼັກໆຕອນນີ້ເນາະ. ໂດຍ. ກັບເງິນໃຊ້ໜີ້ ພີ່ນ້ອງ. ເອົ້າ ມີແຕ່ວ່າງໆເລີຍ ລະວ່າຊິໄປບຸກເຮືອນເຈົ້າລອງເບິ່ງ. ໂດຍ. ເປັນແນວໃດ ພີ່ນ້ອງເອີຍ ກະຊິໄປກັບຂອງນ້ອງໂບນີ້ແຫຼະ. ໂດຍ. ໃຫ້ທາງເຂົາ ເອື້ອຍເບວເຈົ້ານີ້ແຫຼະພາໄປ. ໂດຍ. ເນາະ ໃຫ້ວ່າງໆກ່ອນ. ໂດຍ. ໄປ ສາມີແຕ່ນັ້ນແຫຼະ ລະວ່າກັບປ້າກ່ອນເບິ່ງ ລະວ່າ ຄຳວ່າຊິວ່າເອົາເງິນໃຫ້ໄປເຕີມມັນ ເອົາເງິນໃຫ້ໄປເຕີມບັດກະ ຈັກວ່າບັດຢູ່ໃສແຫຼະ ພີ່ນ້ອງເອີຍເນາະ. ມັນບໍ່ມີໂທລະສັບ ຈັກຊິເຕີມຢູ່ໃສແຫຼະ ມີແຕ່ວ່າເອົາເງິນໄປຊື້ກິນນະ ລະວ່າເອົາເງິນໃຫ້ໄປຊື້ກິນເດີລູກເດີ. ໃຊ່. ເອົາເງິນລະບ່າວອີກແລ້ວ ເງິນໃຜດອກເນາະ. ໂດຍ. ມີແຕ່ສູ້ໆເນາະ. ໂດຍ. ສູ້ໆ ຖ້າມີຜູ້ໃຫຍ່ເພິ່ນຊື້ໃຫ້ກໍດີ ໂທລະສັບເນາະ. ໂດຍ. ຖືວ່າໂປຣໂມດນ້ອງເພິ່ນອີກແບບໜຶ່ງ ພີ່ນ້ອງ ນ້ອງເພິ່ນກໍບໍ່ມີອີ່ຫຼີ ພີ່ນ້ອງເນາະ. ຍຸກນີ້ມັນຕ້ອງມີແຫຼະ ພີ່ນ້ອງ ໂທລະສັບເນາະ ລຸ້ນ ເພາະວ່ານ້ອງເພິ່ນກໍບໍ່ແມ່ນວ່ານ້ອຍນະ ພີ່ນ້ອງ ຄືຄົນມັນນ້ອຍແຕ່ອາຍຸ ແຕ່ວ່າກໍຕົນກໍໂຕ ມັນສ່ຳຜູ້ສາວແລ້ວນະ ພີ່ນ້ອງເນາະ. ໃຫຍ່ເປັນສາວແລ້ວກໍໄປບໍ່ມີໂທລະສັບກໍຢາກອາຍໝູ່ແດ່ແຫຼະ ໄປຫັ້ນບັດນີ້ກໍ ພີ່ນ້ອງເນາະ. ພໍໄດ້ຖ່າຍຮູບຖ່າຍຫຍັງເກັບໄວ້ທີ່ລະລຶກ ໄປວັດບໍ່ ໄປທ່ຽວບໍ່ນີ້ ເຮົາກໍບໍ່ມີໂທລະສັບຖ່າຍຮູບກັນແລ້ວແຫຼະ ບໍ່ມີແນວເກັບໄວ້ທີ່ລະລຶກເນາະ. ໂດຍ. ເອົາ ເທົ່ານັ້ນແຫຼະຊະເດີ. ໂດຍ. ດຽວມື້ໜ້າລະວ່າຊິເຂົ້າມາຫຼິ້ນນຳໃໝ່ເນາະ. ໂດຍ. ຂໍໃຫ້ເບິດໜີ້ເບິດສິນໄວໆເດີນ້ອງ. ໂດຍ. ໃບເຕີຍເນາະ. ໂດຍ. ຢູ່ດີມີແຮງຊະ. ໂດຍ. ລະບອກກັບປ້າກ່ອນເດີ. ໂດຍ. ໂອເຄ ໂອເຄເນາະ. ໂດຍ ສະບາຍດີ ສະບາຍດີ. ຄ່ຳມືດແລ້ວຍັງພາກັນມາຢູ່ເນາະ. ຕາຍ ເຮີ້ຍ ລົດນະຄືວ່າຈອດໄວ້ນີ້. ຮະ? ກີ້ນີ້ກະໝໍນິວເຮັດກີ້ນີ້ເກືອບບໍ່ລອດ. ຄາບໍ່? ໂອ້ຍ ໝໍນີ້ ແລ້ວແຕ່ ເອົາ ພີ່ນ້ອງເອີຍເນາະ. ໂອເຄ ບ່າວຍາວກໍຈະໄດ້ຂໍຈົບຄລິບ ປິດຄລິບລົງກ່ອນເນາະ. ຂໍຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງເບິດຄູ່ສູ່ຄົນເດີພີ່ນ້ອງເດີເນາະ. ພໍດີນ້ອງໃບເຕີຍສຳພາດເປີດໃຈຄຸຍລາວ. ນ້ອງໂບ ນ້ອງໂບ ຜູ້ບ່າວຈະມາຫາ. ບໍ່ຕຽງບໍ່ວະ? ບໍ່ຕຽງໃຊ່ລູກ ບໍ່ແມ່ນບໍ່ຕຽງນະ. ກິນແລ້ວຂະໜົມນະ ກິນເບິດແລ້ວ. ໂອ້ ກິນຫຼາຍແລ້ວ ແຂ້ວແມງເດ້. ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນ ປໍຫຍັງ? ປໍ 1 ປໍ 1. ລາວວ່າເອົາເງິນໄປຊື້ນົມກິນນະ. ໂອເຄເນາະ. ໄປໃຫ້ແມ່ຄືເກົ່າ. ອໍ ພໍ່ບ້ານໃຈກ້າ ປຸດອອກມາທີ່ຕັນ ອະລ່ອຍເດ້ໝໍນີ້. ເອົາ ໂອເຄ ໂອເຄ ພີ່ນ້ອງເອີຍ ນີ້ທາງບໍ່ດີເຂົ້າມາກ່ອນເນາະ. ເອົາ ຂອບມຸກຂອບໃຈຫຼາຍໆເດີ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີ.